ຄັນຊັ້ນອີງຕາມຄຳຖາມເນາະ ອີງຕາມການສະເໜີຂອງອ້າຍເນາະ ການທີ່ວ່າຄິວໂຣເທດນີ້ ເຮົາບໍ່ຈຳເປັນຕ້ອງເຮັດກຸບກໍໄດ້. ສົມມຸດວ່າມີວັດຖຸສອງຊິ້ນ ແຕ່ວ່າຂ້ອຍຢາກອວຍໄປ ຂ້ອຍຢາກໃຫ້ມັນຂະໜານກັນ ຢາກໃຫ້ມັນມາແບບຊີ້ນະ ຢາກໃຫ້ມັນມາຈັ່ງຊີ້ເນາະ ຢາກໃຫ້ມາຈັ່ງຊີ້ ສະແດງວ່າເຮົາຊິເລືອກແກນໃດ? ເຮົາຕ້ອງເລືອກແກນສີຟ້ານີ້ ເປັນກຸບມັນຈະງ່າຍ ແຕ່ວ່າບໍ່ເປັນກຸບ ສົມມຸດວ່າຈັ່ງຊີ້ເນາະ ຂ້າພະເຈົ້າຕ້ອງການອວຍໄປທາງນັ້ນ ຖ້າວ່າເຮົາຊິອວຍດ້ານຂ້າງນີ້ ມັນຊິມີຄວາມຫຍຸ້ງຍາກ. ບາດນີ້ຂ້າພະເຈົ້າຊິຂໍອະນຸຍາດອວຍດ້ານເທິງແນວນີ້ ໂດຍທີ່ວ່າຢາກໃຫ້ໂຕນີ້ນີ້ນະ ແບບຊີ້ນີ້ ອວຍໄປທາງຊີ້ ຄ້າຍໆກັບການມິເລີ ຫຼືການຟລິບອະລອງ ຟລິບອະລອງຕາມແກນຫັ້ນເນາະ ແຕ່ການຟລິບອະລອງຕາມແກນເຮົາກັອບອອກມາເນາະ. ຄັນສະນັ້ນເຮົາມາເຮັດນຳກັນລອງເບິ່ງ ເຮົາທາສີເອົາສອງຊິ້ນເນາະ ອະທິບາຍງ່າຍໆ ກໍທາສີເອົາສອງຊິ້ນ ຫຼືຈະກົດຄອນໂທລ ແລ້ວມາກົດຕົວທີສອງ ຈາກນັ້ນກົດຄິວໂຣເທດເນາະ. ໃນເມື່ອຄິວໂຣເທດນີ້ມັນໄດ້ຈຸດອ້າງອີງ ເຮົາເອົາຈຸດກຶ່ງກາງເລີຍກໍໄດ້ ກົດຈຸດທີໜຶ່ງ ກົດຈຸດທີສອງ ຈຸດທີສອງມັນມາຕາມນີ້ເດ້. ພໍແຕ່ກົດຈຸດທີສອງປັບ ເຮົາກໍອວຍ ອວຍໃນທີ່ນີ້ແມ່ນມຸມຈັ່ງຊີ້ ຄົນລະເຄິ່ງກັນນີ້ແມ່ນ 180 ອົງສາ ເຮົາຈະພິມເອົາກໍໄດ້. ຫຼັງຈາກເຮົາອວຍພໍໃຈແລ້ວມັນໄດ້ແລ້ວເນາະ ເຮົາກົດຄອນໂທລບາດໜຶ່ງ ເພື່ອກັອບອອກມາ. ຈາກນັ້ນເຮົາກໍກົດເມົາຢືນຢັນອີກຄັ້ງທີສາມ ກົດເບິ່ງຊ້າຍອີກ ຖືວ່າໄດ້. ອັນນີ້ແມ່ນວິທີການອວຍ ເຫັນບໍ່? ແຕ່ວ່າມັນຢູ່ຄົນລະຊິ້ນກັນນະ. ແຕ່ກໍລະນີທີສອງບາດນີ້ ອ້າຍວ່າເປັນກຸບ ເປັນກຸບແຮງງ່າຍເນາະ. ເຮົາກໍທາສີກ່ອນ ກິກຂວາ ເມກກຸບເນາະ. ພໍແຕ່ເມກກຸບຮຽບຮ້ອຍແລ້ວ ແຮງງ່າຍ ເຮົາບໍ່ຕ້ອງຈັບວັດຖຸສອງຊິ້ນ ກົດຄິວ ເຮົາຈະອວຍເອົານີ້ ເຮົາຈະເອົາແກນຫຼ່ຽມສົນກໍໄດ້ ແຕ່ວ່າເອົາຫຼ່ຽມກາງມັນຈະງ່າຍ ເອົາແກນກາງ. ແຕ່ຄັນອວຍມາທາງແກນສີແດງນີ້ຈະບໍ່ໄດ້ເນາະ. ຄັນອວຍມາແກນສີແດງມັນຈະເປັນແນວໃດເດີ? ຂ້າພະເຈົ້າຊິກົດຈຸດທີໜຶ່ງ ອ້າງອີງຈຸດທີສອງ ມັນຈະຂຶ້ນມາລັກສະນະແນວນີ້ ເຫັນບໍ່? ມາທາງແກນສີແດງໄດ໋ ເຂົ້າໃຈບໍ່? ກົດປຶບ ມັນຈະຢຸດ ເຫັນບໍ່? ປະມານນັ້ນເນາະ. ຖ້າວ່າອວຍມາຕາມແກນສີຟ້າດ້ານເທິງເດີ ສົມມຸດວ່າເນາະ ຄິວໂຣເທດ ເລືອກຈຸດກຶ່ງກາງມັນນີ້ ກົດຈຸດທີໜຶ່ງ ກົດຈຸດທີສອງ ອ້າງອີງຕາມແນວມັນ ກົດອວຍ ເຮົາພິມວ່າ 180 ກໍໄດ້ 180 ມັນຈະອວຍຄືກັນ ເອັນເທີ ອັນເດ ພໍເອັນເທີແລ້ວກົດຄອນໂທລບາດໜຶ່ງ ມັນບໍ່ໄດ້ເດ້ແນວນີ້. ເຮົາຕ້ອງແນວໃດ? ເຮົາຕ້ອງກົດຄອນໂທລກ່ອນ ຕ້ອງກົດຈັ່ງຊີ້ເນາະ. ເຮົາກົດປຶບ ອ້າງອີງຈຸດທີສອງ ເຮົາກົດຄອນໂທລ ພໍແຕ່ກົດຄອນໂທລປັບເນາະ ເຮົາກໍພິມໂລດ 180 ເອັນເທີ ອັນນີ້ ເຫັນບໍ່? ຄັນເຮົາຊິກັອບ ເຮົາຕ້ອງກົດຄອນໂທລກ່ອນ ບໍ່ແມ່ນເຮົາອວຍຊື່ໆ. ໄດ້ເນາະ ສ່ຳນີ້ເນາະ ຕົວໂຣເທດນີ້ເນາະ ໄດ້ບໍ່? ຄືຊິໄດ້ເນາະ. ສ່ວນຕົວມູຟຍົກຂຶ້ນບາດນີ້ ສົມມຸດວ່າມູຟຍົກຂຶ້ນ ມູຟຍົກຂຶ້ນ ກັບຄືນຕົວມູຟອີກ ທາສີເອົາເນາະ ເປັນກຸບຫຼືບໍ່ເປັນກຸບກໍໄດ້. ເຮົາຈະມູຟຍົກຂຶ້ນຕາມແກນໃດ? ສົມມຸດກົດມູຟ ກົດເອັມປຶບເນາະ ກົດເອັມປັບ ກົດທາງກາງນີ້ກໍໄດ້ ທາງນີ້ກໍໄດ້. ພໍແຕ່ມູຟຂຶ້ນປັບ ເຮົາຢາກໃຫ້ມັນຂຶ້ນໄປທາງແກນສີຟ້າ ເຮົາກົດລູກສອນຂຶ້ນເທິງ ເຮົາກໍດຶງຂຶ້ນໄປ ເຮົາກົດຄອນໂທລປຶບ ບາດໜຶ່ງເຮົາກໍດຶງຂຶ້ນ ຄວາມໝາຍເຮົາກົດມູຟເນາະ ຈາກນັ້ນເຮົາກໍມູຟຂຶ້ນໄປ ແລ້ວກໍກົດຄອນໂທລບາດໜຶ່ງ ກົດມູຟໄປກ່ອນໜ້ອຍໜຶ່ງຫັ້ນນະ ແລ້ວກໍວາງປັບ ກໍໄດ້ແລ້ວແຫຼະ. ອ້າວ ແມ່ນແນວນັ້ນ ພໍເຂົ້າໃຈບໍ່ຄຳສັ່ງມູຟບາດນີ້? ບາດນີ້ໂຕອັນນັ້ນ ຟລິບອະລອງ ບາດນີ້ ຟລິບອະລອງຊິເຮັດແນວໃດ? ຕົວປີ້ນກັບຄ້າຍໆກັບມິເລີ. ສົມມຸດຂ້າພະເຈົ້າທາສີເອົາຕົວນີ້ມາເນາະ ຂ້າພະເຈົ້າກັອບມາເນາະ ມູຟ ໃນຂະນະທີ່ມູຟກົດຄອນໂທລ ແລ້ວກໍມູຟໄປເນາະ ວາງປຶບຢູ່ນີ້ເນາະ. ບາດນີ້ຂ້າພະເຈົ້າຢາກໃຫ້ອີ່ຫຍັງ? ຢາກໃຫ້ຕົວນີ້ນີ້ນະ ອວຍມາທາງນີ້ ຊິເຮັດແນວໃດບາດນີ້? ຊິເຮັດແນວໃດ? ຊິເຮັດແນວໃດ? ຄ້າຍໆກັບມິເລີ ທາສີເອົາສອງຢ່າງແມ່ນບໍ່? ທາສີເອົານີ້ເນາະ ໝາຍຄວາມວ່າຂ້າພະເຈົ້າຢາກໃຫ້ຕົວນີ້ຫັ້ນນະ ອວຍມາທາງດ້ານນີ້ ອວຍມາທາງດ້ານນີ້ເນາະ. ພໍເຂົ້າໃຈໄດ້ເນາະ? ເຮົາເຮັດແນວໃດ? ກິກຂວາ ຟລິບອະລອງ ຟລິບອະລອງແກນໃດ ສະຫາຍສົມຮັກ? ຟລິບອະລອງຫຍັງ? ຈະໃຫ້ມັນປີ້ນກັບຕົວນັ້ນ ຟລິບອະລອງຫຍັງ? ມັນມີສາມທາງເລືອກ ມາມີສາມທາງເລືອກ. ຄັນສີຟ້າມັນຊິຂຶ້ນທາງເທິງ ລອງຟລິບອະລອງກຣີນລອງເບິ່ງ ເຫັນບໍ່? ມັນໄປທາງນັ້ນ ມັນໄປແບບດຽວກັນ ເຫັນບໍ່? ເຫັນບໍ່? ຄອນໂທລແຊັດເນາະ ຄອນໂທລແຊັດເນາະ. ຕະກີ້ມັນເປັນຈັ່ງຊີ້ມັນໃຫຍ່ເນາະ. ໂອ້ ບໍ່ແມ່ນນະ ຂໍອະນຸຍາດກັອບໃໝ່ເນາະ. ກົດມູຟເນາະ ສົມມຸດໃໝ່ຊີ້ເນາະ ເຮົາຢາກໃຫ້ມັນອວຍຕົວນີ້ໄປທາງນີ້ ຊິເຮັດແນວໃດ? ອວຍຕົວໃດ? ອວຍດ້ານນີ້ນີ້ເນາະ ອວຍດ້ານນີ້ ອວຍດ້ານສົ້ນນີ້ມາຢູ່ຂ້າງນີ້ ໃຫ້ມັນເປັນຕົວແອວມາຂ້າງ ປີ້ນກັບເປັນຕົວແອວເນາະ. ລອງເບິ່ງເດີ ບັດນີ້ເດີ ລອງເບິ່ງເນາະ. ເອົາສີແລ້ວ ຄລິກຂວາ ຄລິກຂວາ Flip Along ເຮົາໄປໃສ່ຕອນເຮົາແຕ້ມວົງກົບຫັ້ນເດ້ ລອງ Flip Along Left ຕາມແກນສີແດງ ປັບໂລດ ເຫັນບໍ່? ແນວເຮົາຢາກໃຫ້ມັນອວຍມາທາງນີ້ ໄດ້ບໍ່? ຫຼັງຈາກໄດ້ແລ້ວເຮົາກະ move ຫຍັບມາໃສ່ກັນຄືເກົ່າ ຈົບໄດ໋ເນາະ Flip Along ນີ້ເນາະ. Flip Along ເພື່ອເລືອກແກນ ໃຫ້ມັນປີ້ນລັກສະນະຄືເຮົາມີໄມ້ເສັ້ນໜຶ່ງມາຈັ່ງຊີ້ນະ ໄມ້ເສັ້ນໜຶ່ງມາທາງນີ້ ສົມມຸດວ່າໂຕນີ້ເປັນ A ຊະ ເອົາ ໂຕນີ້ເປັນ B ເຮົາຕ້ອງການໃຫ້ A ໄປຫາ B ເຮົາກໍຕ້ອງຈັບເງື້ອງຂຶ້ນຈັ່ງຊີ້ເນາະ ແລ້ວກໍອວຍມາທາງນີ້. ຄືວ່າຄຳສັ່ງໃສ່ Pan ກັບ Rotate. ແມ່ນໆ ຄ້າຍໆກັບ Rotate ແຕ່ວ່າເຮົາກັອບມາກ່ອນ ແຕ່ວ່າຄັນເຮົາ Rotate ເອົາຫັ້ນ ຄັນເຮົາ Rotate ເອົາຫັ້ນແນວນີ້ເນາະ ເຮົາ Rotate ເນາະ ສົມມຸດເຮົາ Rotate ເນາະ ເຮົາບໍ່ Flip Along ເນາະ ເຮົາ Rotate ເນາະ ສົມມຸດເຮົາ Rotate ເຮົາທາສີປຶບເນາະ ເຮົາບໍ່ໄດ້ Rotate ເນາະ ເຮົາຄິວ ແລ້ວແຕ່ເຮົາຊິປະຍຸກໃຊ້ຫັ້ນນະ ກົດປຶບຈັ່ງຊີ້ເນາະ ກົດປຶບຈັ່ງຊີ້ເນາະ ກົດຈຸດທີສອງ ຄິວ Rotate ເນາະ ໃນຂະນະທີ່ເຮົາ Rotate ອວຍມາ ເຮົາກົດ Control ບາດໜຶ່ງ ເຮົາກໍອວຍມາ Rotate ກໍຈະງ່າຍ ຄັນຜູ້ຖະໜັດ Rotate ກໍປັບໂລດ ເຫັນບໍ່? ໄດ້ແມ່ນບໍ່? ສ່ວນ Flip Along ຫັ້ນ ເຮົາຕ້ອງກັອບມາອີກຊຸດໜຶ່ງເນາະ ເປັນການກັອບ ຫຼືເຮົາຈະໃຊ້ຄຳ Plugin Mirror ຫັ້ນເດ ສົມມຸດຂ້າພະເຈົ້າກັອບມາເນາະ ກົດ Control ກັອບມາ ເຮົາເຂົ້າໃຈແລ້ວເນາະ ບາດນີ້ເຮົາຢາກໃຫ້ໂຕ L ໂຕນີ້ຫັ້ນ ຄືກັນກັບເຮົາ Rotate ບາງຢ່າງ ໄດ້ເວົ້າຄືນອີກເທື່ອໜຶ່ງ ຄືອວຍມາທາງນີ້ຫັ້ນເນາະ ແມ່ນແຕ່ວ່າ ເຮົາຊິເຮັດແນວໃດ? ເຮົາກໍຕ້ອງທາສີເອົາສອງອັນນີ້ແມ່ນແຕ່ວ່າ ຄລິກຂວາ Flip Along Flip Along ອີຫຍັງ Flip Along Left ມັນມາຕາມສີແດງ ປັບເຂົ້າໃຫ້ຫັ້ນເດ ໄດ້ແມ່ນບໍ່? ໂຕ Flip Along ພໍເຂົ້າໃຈເນາະ ປີ້ນທາງ ແຕ່ຖ້າວ່າເຮົາໄປ Flip Along ມັນຊິຊີ້ຂຶ້ນທາງເທິງເດ້ Flip Along Green ຫັ້ນ ມັນຊິບໍ່ໄດ້ ມັນຊີ້ຂຶ້ນເທິງຢູ່ແລ້ວເນາະ ລອງ Flip Along Flip Along ຫຍັງ Flip Along Blue ຫັ້ນ ມັນກໍງຸ້ມລົງແນວນີ້ ມັນກໍໝູນໄປເລື້ອຍໆ ຄືກັນກັບເຮົາປີ້ນສົ້ນໄມ້ຫັ້ນແຫຼະເນາະ ຈົບເນາະ ບົດຮຽນອັນ Rotate Flip Along ຈົບແມ່ນບໍ່? ຄັນຈົບ ກໍຊິຂໍຈົບວິດີໂອຄືກັນ ຄັນແນວນັ້ນກໍໄດ້.